ມາເດີພີ່ນ້ອງ ມາກິນຕົ້ມເສັ້ນບັ້ນດຶກນຳກັນ. ມື້ນີ້ກະບໍ່ມີຫຍັງຫຼາຍເດ້ ມື້ນີ້ຂ້ອຍກະເຮັດກັບເຂົ້າກັບນ້ຳໃຫ້ລູກໃຫ້ຜົວແລ້ວ ຂ້ອຍກະຊິມາຕົ້ມເສັ້ນກິນ. ຕອນນີ້ກະເປັນເວລາ 4 ທຸ່ມເຄິ່ງແລ້ວລະ ລູກຜົວກະນອນໝົດແລ້ວ. ຂ້ອຍກະເລີຍແບບວ່າ ຢາກກິນຕົ້ມວຸ້ນເສັ້ນແບບລົດຊາດເຜັດໆ ລະກະແບບປານວ່າ ໃຫ້ມັນກິນແບບວ່າບັກເຜັດຂົ້ວຫັ້ນນະພີ່ນ້ອງ ບັກເຜັດຂົ້ວ ຫຼືວ່າບັກເຜັດທີ່ແບບວ່າເຂົາເຈົ້າຂົ້ວໃສ່ນ້ຳມັນຫັ້ນນະ ຄືຢາກກິນປະມານວ່າພິກເຜົາຫັ້ນແຫຼະໄປ. ມື້ນີ້ຂ້ອຍກະເລີຍແບບວ່າ ມາຕັ້ງໝໍ້ຄ້າງ ລະກະໃສ່ນ້ຳມົງນ້ຳມັນ. ຫຼັງຈາກມັນຮ້ອນແລ້ວກະເອົາກະທຽມລົງໄປກຽວ ແລ້ວກະບັກເຜັດລົງໄປ. ຫຼັງຈາກນັ້ນລະກະເອົານ້ຳເຕີມລົງໄປພີ່ນ້ອງ ແລ້ວກະໃສ່ເກືອ ຂະໜໍ ລະກະໃສ່ຊີອິ້ວຂາວ. ກະບໍ່ໄດ້ປຸງຫຍັງຫຼາຍໃດ ແຕ່ວ່າສີສັນມັນໜ້າກິນ ໜ້າກິນພີ່ນ້ອງ. ຫຼັງຈາກນັ້ນກະຈະເອົາແບບວ່າສະໄບນາງລົງໄປນຳເດີ ສະໄບນາງທີ່ຂ້ອຍຕົ້ມຫັ້ນລະພີ່ນ້ອງ ເອົາໄປແຊ່ແຂງໄວ້ ແຕ່ລະມື້ຢາກກິນກະເອົາອອກມາກິນ ມື້ລະເລັກມື້ລະໜ້ອຍ. ຫຼັງຈາກນັ້ນກະຈະເອົາວຸ້ນເສັ້ນລົງໄປຕົ້ມ ດົນເຕີບລະ ວຸ້ນເສັ້ນນີ້ກະໄດ້ ທີ່ວ່າບໍ່ໄດ້ກິນ. ແລ້ວກະຈະຕາມດ້ວຍກຸ້ງສີ່ໂຕ ມື້ນີ້ກະໄດ້ ຕອນແລກກະວ່າຊິບໍ່ໃສ່ ຄິດໄປຄິດມາເອົາກຸ້ງໃສ່ ມັນກະຄ່ອນຂ້າງຈະມີກິ່ນແບບວ່າມັນກຸ້ງອອກຈາກຫົວ ມັນຄ່ອນຂ້າງຈະແຊບວ່າຊັ້ນຊະ. ຂ້ອຍກະເລີຍແບບວ່າ ໄປເອົາກຸ້ງຢູ່ຕູ້ແຊ່ແຂງມາໃສ່ພີ່ນ້ອງ. ເມນູນີ້ກະບໍ່ໄດ້ກິນແບບວ່າຫຼາຍເດືອນລະໃດ ຕົ້ມວຸ້ນເສັ້ນ ຄິດວ່າວຸ້ນເສັ້ນໂຕເອງໝົດພີ່ນ້ອງ ເພາະວ່າເອົາມ້ຽນຫຼາຍລີ້ນຊັກໂພດ ເອົາມ້ຽນແບບວ່າມັນຫຼາຍແບບວ່າ ປະມານວ່າມັນມີແບບທີ່ເກັບຂອງຫັ້ນນະເນາະ ມັນມີສອງທີ່ວ່າຊັ້ນຊະ. ຂ້ອຍກະໄປຫາ ໂອ້ຍ ຊື້ມາຍັງບັກຫຼາຍໆເລີຍ. ມື້ນີ້ກະເລີຍວ່າ ກະອັນເສັ້ນກະຕົ້ມວຸ້ນເສັ້ນ ສົດນ້ຳຮ້ອນໆ ລະກະອີກຢ່າງບັນຍາກາດມັນກະຄ່ອນຂ້າງຈະໜາວແດ່ວ່າຊັ້ນຊະ. ຕົ້ມໄປຕົ້ມມານ້ຳມັນກະແຫ້ງແຫຼະພີ່ນ້ອງ. ແຕ່ວ່າຂ້ອຍກະຈະເອົາຫອມປ້ອມໃສ່ນຳ ຫອມປ້ອມ ຫຼືວ່າຕົ້ນຫອມວ່າຊັ້ນຊະ. ແຕ່ວ່າກະຊິເຕີມນ້ຳຢູ່ໃດ ເຕີມນ້ຳຢູ່ ເພາະວ່າມັນແຫ້ງໂພດຫັ້ນນະ ມັນຊິບໍ່ໄດ້ສົດນ້ຳ ຢາກກິນສົດນ້ຳຮ້ອນໆວ່າຊັ້ນຊະພີ່ນ້ອງ. ກຸ້ງນີ້ກະໜ້າກິນ ໜ້າກິນ ກຸ້ງນີ້ກະໄດ້ ກະດົນເຕີບແລ້ວວ່າຊັ້ນຊະ ທີ່ບໍ່ໄດ້ກິນເມນູນີ້. ຫຼັງຈາກເຕີມນ້ຳເຂົ້າໄປແລ້ວກະເຕີມນ້ຳປາລົງໄປ. ນ້ຳປານີ້ກະເກືອບ 4 ເດືອນແລ້ວທີ່ວ່າບໍ່ໄດ້ກິນ ມື້ນີ້ກະກິນນ້ຳປາແລ້ວພີ່ນ້ອງ. ໃສ່ນ້ຳປາລົງໄປນີ້ກະຄືວ່າແຊບໂລດ ຮູ້ຢູ່ເດ້ວ່າມັນເປັນຂອງໝັກຂອງດອງ ແຕ່ວ່າໃສ່ໄປແລ້ວມັນກະແຊບໂລດນະພີ່ນ້ອງ ຈັກເປັນຫຍັງ. ຫຼັງຈາກນັ້ນກະສຸກແລ້ວ ແລ້ວຂ້ອຍກະຊິເທໃສ່ຖ້ວຍ ໜ້າຕາກະຊິເປັນປະມານນີ້. ກິນສົດນ້ຳຮ້ອນໆ ແລ້ວກະຊິໃສ່ພິກໄທນຳເດີພີ່ນ້ອງ ໃສ່ພິກໄທເພີ່ມຄວາມຫອມ. ນ້ຳມັນນີ້ຫອມ ຫອມ ຫອມຫຍັງ? ຫອມກຽວກະທຽມ ລະກະຫອມກຽວພິກເຜົາ ພິກແຫ້ງຫັ້ນນະພີ່ນ້ອງ. ເຕີມພິກໄທລົງໄປ ພິກໄທນີ້ກໍຫອມແທ້ຫອມວ່າ. ມາ ມາ ມາສົດນ້ຳບັ້ນດຶກນຳກັນເດີພີ່ນ້ອງ ຜູ້ໃດຊິກິນນະ.